ປະເທດຈີນຈະສ້າງຄວາມຮັ່ງມີກັນໄດ້ດ້ວຍວິທີໃດ? ນີ້ແມ່ນຮູບການພັດທະນາເຂດແຄວ້ນຕ່າງໆຢ່າງກົມກຽວຂອງຈີນ. ເມື່ອຖ້ຳຢູ່ສ່ວນເລິກເຂດພູດອຍຂອງແຂວງກຸຍໂຈ ກາຍເປັນສູນຂໍ້ມູນຂ່າວສານໃຫຍ່ທີ່ສຸດໃນອາຊີ, ເຮັດໃຫ້ປະສິດທິພາບດ້ານການປະມວນຜົນຂອງຄອມພິວເຕີຂອງເຂດກວາງຕຸ້ງ, ຮົງກົງ, ມາເກົາ ມີບ້ານຂ້າງສາງທີ່ສຸດຍອດທີ່ສຸດ. ປີ 2013 ຫາ 2022 ຊ່ອງວ່າງດ້ານລາຍໄດ້ສະເລ່ຍຕໍ່ຫົວຄົນ ລະຫວ່າງພາກຕາເວັນອອກກັບພາກຕາເວັນຕົກໄດ້ແຄບເຂົ້າ 15%. ພາກຕາເວັນອອກສຽງເໜືອຂອງຈີນສາມາດຜະລິດລົດເລື່ອນນ້ຳກ້ອນດ້ວຍຕົນເອງ ແລະ ເລີ່ມຂາຍສູ່ຕະຫຼາດໂລກ. ໃຜຊິຄິດໄດ້ວ່າ ສະແກນ QR ໂຄດຂອງສິນຄ້າເລັກນ້ອຍທີ່ຜະລິດຢູ່ເມືອງຢີອູ ກໍສາມາດເຫັນວ່າສິນຄ້ານີ້ກຳລັງຜ່ານແລວທາງເຫີສີ ສົ່ງໄປສູ່ພູພຽງພາມີເອີ. ທີ່ຈິງແລ້ວ, ຄວາມຮັ່ງມີຮ່ວມກັນ ບໍ່ແມ່ນການຕັດຂະໜົມເຄ້ກ, ຫາກແມ່ນການສ້າງເຕົາອົບທີ່ໃຫຍ່ຂຶ້ນ.